ໄປເຖິງ. ບໍ່ແມ່ນເພິ່ນຄິດວ່າເປັນສິນຄ້າໄທແລ້ວເກັບເບິດບໍ່? ກໍບໍ່ຮູ້ເນາະ ສິນຄ້າປະເທດໃດກໍຄືຂອງເກົ່າເຂົາຫະ. ເຈົ້າຕ້ອງຮູ້ວ່າເຂົາເອົາໄປຂາຍບໍ່. ຖ້າວ່າເຮົາໄປຊື້ ບໍ່ ອັນນີ້ຂໍ ຄືຖ້າຫາກວ່າ ຄືມຸມມອງເຮົານະເນາະ. ຖ້າຫາກວ່າສິນຄ້າເນາະ ຊິວ່າສິນຄ້າມັນກໍແນ່ນອນວ່າມັນຕ້ອງເກັບພາສີແຫຼະ. ສົມມຸດວ່າຄືເຮົາຢ່າງ ນີ້ທຸກຄົນ ເສື້ອຜ້າທີ່ຂ້ອຍຕ້ອງນັ່ງເສຍພາສີໃຫ້ດ່ານສະຫວັນນະເຂດບ້ານເຮົາທຸກຄົນ ຄືມັນເປັນຖົງນີ້ແຫຼະ ມັນກໍບໍ່ຫຼາຍ ປະມານ 10 ຖົງນີ້ແຫຼະ 10 ຖົງນ້ອຍໆນີ້ແຫຼະ. ຢ່າງເສື້ອຜ້າທີ່ເຮົາບໍ່ໄດ້ໃສ່ເນາະທຸກຄົນ ເຮົາກໍເມືອໃຫ້ຍາດພີ່ນ້ອງຫັ້ນນະ ແບບວ່າເຮົາເສຍດາຍນີ້ແຫຼະ. ອີກຢ່າງກໍຄິດວ່າເຈົ້າຂອງເອົາລົດເມືອເອງຈັ່ງຊີ້ນະ ກໍເລີຍເອົາເມືອດີກວ່າຈັ່ງຊີ້ນະ ເຮົາກໍບໍ່ໄດ້ແບກຂຶ້ນລົດທົວເນາະ ຄວາມໝາຍຂອງຂ້ອຍນະ. ແຕ່ຖາມວ່າຈະເສຍພາສີໄດ້ບໍ່? ຄືເສຍໄດ້ຢູ່ພາສີ ແຕ່ຄວາມໝາຍມັນບໍ່ສົມຄວນເກັບເລີຍເດ້ ຄືດ່ານພາສີບ້ານເຮົານະ ເປັນຫຍັງເຖິງເກັບເຮົາຈັ່ງຊີ້ນະ? ເກັບໝົດທຸກຄົນເດ້ ຖ້າຄົນລາວເມືອບ້ານເຈົ້າຂອງນີ້ ອີກຢ່າງມັນບໍ່ສົມຄວນເກັບຄົນລາວນຳ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວພີ່ນ້ອງເອີຍ. ຄືບ່າວຕົ້ນແລ້ວກໍກິນເຂົ້າແລ້ວ ຄືຢູ່ຫ້ອງມັນກໍຮ້ອນຫັ້ນນະ ຢູ່ຫ້ອງມັນກໍຮ້ອນ ກໍເລີຍແບບວ່າມານັ່ງຢູ່ໃນສວນສາທາລະນະປະເທດໄທຄືເກົ່າທຸກຄົນເນາະ. ຂ້າງຫຼັງຂອງບ່າວຕົ້ນກໍເປັນໝູ່ບ້ານ ເປັນບ້ານຄົນ ກໍຄ່ອຍໆເວົ້າເນາະ ຄ່ອຍໆເວົ້າ ຢ້ານລົບກວນຄົນທີ່ຫຼັບນອນ ບ່າວຕົ້ນກໍເນາະ. ມື້ນີ້ກໍມານັ່ງກັບບ່າວຍອດ ຊ່ອງເພື່ອນບ້ານ Channel ທຸກຄົນເນາະ. ສະບາຍດີ ສະບາຍດີບ່າວຍອດ ສະບາຍດີ FC ເພິ່ນແດ່. ສະຫວັດດີຄັບ ສະຫວັດດີຄັບ FC ອ້າຍຕົ້ນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະບ່າວຍອດກະແຮງງານລາວ Channel ພີ່ນ້ອງ ໄດ້ມາຢູ່ກັບເພິ່ນວ່າຊັ້ນຊະ. ຖືວ່າບໍ່ຮູ້ວ່າເພິ່ນຊິພາມາເລົ່າເລື່ອງຫຍັງມື້ນີ້ນະ. ຄືວ່າຂ້ອຍເຫັນ ຂ້ອຍເລື່ອນໃນ TikTok ເນາະ ແອັບ TikTok ຂ້ອຍເຫັນນ້ອງຄົນໜຶ່ງຫັ້ນນະ ເພິ່ນລະມີແຟນເປັນຄົນໄທ. ມີແຟນເປັນຄົນໄທ ແລ້ວແຟນເພິ່ນນະມີລົດກະບະ. ມີລົດກະບະ ບັດຊ່ວງເທດສະການສົງການ ແລ້ວເພິ່ນນະພາແຟນເພິ່ນກັບບ້ານ. ກັບບ້ານແລ້ວ ຄືມາຢູ່ໃນປະເທດໄທເນາະ ບໍ່ວ່າແຕ່ຄົນອື່ນ ບໍ່ວ່າແຕ່ບ່າວຕົ້ນ ບໍ່ວ່າແຕ່ບ່າວຍອດ ກະເສື້ອຜ້າມີຫຼາຍ ເສື້ອຜ້າເກົ່າຫັ້ນນະ. ເສື້ອຜ້າເກົ່ານະ ແບບວ່າໄປຕະຫຼາດເຮົາກໍເຫັນເຮົາກໍຊື້ ໄປຕະຫຼາດເຮົາເຫັນເຮົາກໍຊື້ເນາະ. ບັດນີ້ແຫຼະກັບບ້ານແລ້ວ ຢາກເອົາເມືອຝາກພີ່ຝາກນ້ອງ. ຄືວ່າກໍຮູ້ກັນຢູ່ແລ້ວວ່າ ຢູ່ ສປປ ລາວ ບ້ານເຮົານີ້ ເສື້ອຜ້າຊິໃສ່ບາງຄົນອາດຊິບໍ່ມີໄດ໋. ແມ່ນ ອຶດເດ້. ນ້ອງສາວເພິ່ນກໍເລີຍແບບວ່າ ເອົາໃສ່ຖົງເນາະ ໃສ່ຖົງປາຕິກ ໃສ່ຖົງປາຕິກເນາະ ເສື້ອຜ້າເກົ່າຫັ້ນນະ. ແລ້ວກໍເອົາໃສ່ທ້າຍລົດກະບະເມືອປະມານ 10 ຖົງເນາະ 10 ຖົງປາຕິກ. ບັດນີ້ເມືອຮອດດ່ານແລ້ວ ພາສີລຽກເກັບບາດນີ້. ຢູ່ໃສ? ຢູ່ລາວເຮົານະ? ຢູ່ລາວເຮົານະ. ຫັ້ນເດ້. ພາສີລຽກເກັບເງິນລາວ ກໍຊິປະມານ 2000 ບາດນະ. ພາສີປະມານ 2000 ບາດນະ. ເສື້ອຜ້າຊື່ ໆ. ແລ້ວນ້ອງເພິ່ນກໍອອກມາບົ່ນໃນ TikTok ເນາະ. ບົ່ນໃນ TikTok. ບ່າວຍອດເຄີຍເອົາເສື້ອຜ້າເມືອບໍ່? ກະບໍ່ໄດ້ເຄີຍເອົາເມືອເນາະ ແຕ່ວ່າຖ້າເອົາເຄື່ອງເອົາຂອງກໍບໍ່ໄດ້ເສຍເດ້. ບໍ່ເສຍບໍ່? ແຕ່ວ່າດ່ານໃດເພິ່ນເອົາເມືອນີ້? ສະຫວັນນະເຂດເພິ່ນວ່າ. ສະຫວັນນະເຂດ. ທາງຝັ່ງໃດ? ເສຍແບບ ໂອ້ຍ ກໍລາວແຫຼະເນາະ. ຝັ່ງລາວແລ້ວ ຝັ່ງໄທກໍບໍ່ເສຍ. ໄທບໍ່ເສຍເດ້ ປະເທດໄທເພິ່ນບໍ່ເອົາໃດ ເສື້ອຜ້າເກົ່າອະ. ຂະໜາດຈ້ຳບັດຊື່ໆນີ້ກໍຍັງບໍ່ເສຍແລ້ວ. ໄປເສຍຢູ່ຝັ່ງບ້ານເຮົາ. ເສຍຢູ່ບ້ານເຮົາອະ. ເສຍພາສີອະ. ເສຍໃຫ້ດ່ານບໍ່ ຫຼືວ່າໃຫ້ພວກແບບໃດ? ກໍເພິ່ນວ່າເສຍພາສີ ວ່າຕຳຫຼວດຢູ່ຫັ້ນນະ ຈັກຕຳຫຼວດຈັກພາສີ. ບ່າວຕົ້ນບໍ່ຮູ້ດອກວ່າ ອັນລາວນີ້ ຕຳຫຼວດກໍຊິແຍກບໍ່ ຫຼືວ່າພາສີຊິແຍກບໍ່? ຄືຢູ່ປະເທດໄທກໍແຍກເນາະ. ແຍກ ສຸລະກາກອນກັບຕຳຫຼວດມັນກໍ ກັບ ຕມ ມັນກໍແຕກ ຊິແຍກໄດ໋ ປະເທດໄທໄດ໋. ແຕ່ວ່າບ້ານເຮົານີ້ ບ່າວຕົ້ນບໍ່ຮູ້ວ່າ ຕຳຫຼວດ ຕມ ຢູ່ໃນດ່ານກັບພາສີນີ້ອັນດຽວກັນບໍ່? ສະສົມກັນໝົດ. ສະສົມກັນໝົດບໍ່ ຫຼືຈັ່ງໃດ? ຄືຢູ່ປະເທດໄທນີ້ ສຸລະກາກອນເນາະ. ສຸລະກາກອນກໍຄື ແມ່ນບໍ່ພີ່ນ້ອງ? ສຸລະກາກອນຄືພາສີແມ່ນບໍ່? ພາສີຢູ່ໃນ ຕມ ເນາະ. ແຕ່ວ່າຕຳຫຼວດ ຕມ ກໍຄືຕ່າງຫາກ ຕວດຄົນເຂົ້າເມືອງ. ບໍ່ແມ່ນ ອັນນີ້ບໍ່ແມ່ນ ບໍ່ແມ່ນເພິ່ນຄິດວ່າເປັນສິນຄ້າໄທແລ້ວເກັບເບິດບໍ່? ກໍບໍ່ຮູ້ເນາະ ສິນຄ້າປະເທດໃດກໍຄືຂອງເກົ່າເຂົາຫະ. ເຈົ້າຕ້ອງຮູ້ວ່າເຂົາເອົາໄປຂາຍບໍ່. ຖ້າວ່າເຮົາໄປຊື້ ບໍ່ ອັນນີ້ຂໍ ຄືຖ້າຫາກວ່າ ຄືມຸມມອງເຮົານະເນາະ. ຖ້າຫາກວ່າສິນຄ້າເນາະ ຊິວ່າສິນຄ້າມັນກໍແນ່ນອນວ່າມັນຕ້ອງເກັບພາສີແຫຼະ. ສົມມຸດວ່າຄືເຮົາ ຢ່າງໃຫ້ເຮົາຊື້ທີວີ ພັດລົມ ຕູ້ເຢັນເນາະ. ເສຍບໍ່? ອັນນີ້ມັນ ເຮົາຕ້ອງເສຍ ຄືອັນນີ້ມັນເປັນແບບວ່າຂອງໃຊ້ເຮົານະ. ເປັນຫຍັງຄືຕ້ອງເສຍ? ແຕ່ວ່າເສື້ອຜ້ານີ້ນະ ທີວີ ຕູ້ເຢັນນີ້ເສຍບໍ່? ເສຍນະ. ເປັນຫຍັງຄືເສຍ? ບໍ່ຮູ້ ອັນນີ້ບ່າວຍອດກໍບໍ່ຮູ້ ບ່າວຍອດກໍບໍ່ໄດ້ຮຽນເນາະ. ເປັນຫຍັງຄືເສຍ? ຕາມຄວາມຄິດຂອງບ່າວຕົ້ນນີ້ ຖ້າວ່າທີວີ ຕູ້ເຢັນນີ້ ເຮົາຊື້ຕ້ອງເບິ່ງເຈດຕະນາເຂົາພ້ອມ ຕ້ອງເບິ່ງອາຊີບເຂົາພ້ອມ ເຂົາຊື້ໄປຂາຍບໍ່? ເຂົາຊື້ໄປຕັ້ງຮ້ານຂາຍບໍ່? ທີວີ ຄັນຊື້ໄປໃຊ້ນີ້ ເຈົ້າບໍ່ຕ້ອງເກັບກັບເຂົາກໍໄດ້. ເພາະວ່າເຂົາຊື້ໄປໃຊ້ ຄືຕູ້ເຢັນມັນບໍ່ໄດ້ກິນນ້ຳເດ້ ມັນກິນໄຟເດ້. ເຮົາເກັບໄຟຟ້າເຂົາແລ້ວພໍ ເຂົ້າໃຈຍັງ? ຄືຊື້ຜົງຊູລົດໂລໜຶ່ງກໍຊິໄປເກັບພາສີນຳເຂົາບໍ່? ນຳເຂົ້າ. ໂອ້ ບໍ່ແມ່ນແບບນັ້ນໃດ໋. ເຂົາເອົາໄປກິນເນາະ. ຄືເອົາໄປກິນມັນບໍ່ເຫຼືອບ່າກວ່າແຮງດອກ ຊູລົດໂລໜຶ່ງ. ອັນນີ້ຄືເສື້ອຜ້າ ເສື້ອຜ້າເກົ່າແລ້ວ ເຂົາເອົາເມືອຝາກພີ່ຝາກນ້ອງ ຝາກຄົນທຸກຄົນຍາກ. ເປັນຫຍັງຄືຕ້ອງເກັບກັບເຂົາ? ເຂົາບໍ່ໄດ້ເມືອຕັ້ງຮ້ານຂາຍເສື້ອຜ້າມືສອງ ຫຼືວ່າມືໜຶ່ງ. ອັນນີ້ຄືເຮົາເກັບ ຄືວ່ານຳນ້ຳມັນເຂົ້າຈາກປະເທດໄທນີ້ ຄືເກັບພາສີນຳເຂົ້າ. ຄືວ່ານຳລົດຍົນເຂົ້າໄປຂາຍຢູ່ໃນ ສປປ ລາວ ກໍເກັບພາສີນຳເຂົ້າ. ອັນນີ້ນະຖືກ ອັນນີ້ຄືເສື້ອຜ້າເກົ່າໆນະ ເສື້ອຜ້າເມືອຝາກພີ່ຝາກນ້ອງ ຝາກລຸງຝາກປ້າ ຝາກປູ່ຝາກຍ່ານະ ທີ່ເຂົາແບບວ່າໃຊ້ເສື້ອຜ້າເກົ່າໆຢູ່ບ້ານເຮົາຫັ້ນນະ. ເປັນຫຍັງຄືຕ້ອງເກັບ? ແຕ່ຄືເວົ້າຫັ້ນແຫຼະ ສ່ວນຫຼາຍກໍຄືຄົນລາວເຮົາເນາະ ເຮັດຈັ່ງໃດ ຄັນວ່າກໍໄດ້ ກໍມັກງ່າຍ ຄືຈັ່ງບາງເທື່ອເກັບນີ້ນະ ເຮົາກໍບໍ່ຮູ້ດອກວ່າເກັບແທ້ບໍ່ຫັ້ນນະ ເຂົ້າໃຈບໍ່? ເພາະວ່າໜຶ່ງ ມັນກໍມີຄົນກາງຢູ່ແລ້ວ ທີ່ເຂົ້າມານະ. ບ່າວຍອດຄິດວ່ານະ ເພາະວ່າບ່າວຍອດຄິດວ່າໜ້າຈະມີຄົນກາງເຂົ້າມາ ຄືພວກນາຍໜ້າ ເນຍ ແບບວ່າເຂົ້າມາ ເຈົ້າຕ້ອງເສຍນີ້ເດີ ປະມານນີ້ ປະມານນີ້ນະ. ເພາະວ່າຄືເວົ້າແຫຼະ ຄົນລາວເຮົາເນາະ ບາງເທື່ອເຮົາກໍບໍ່ໄດ້ຮຽນນະ ເຮົາບໍ່ໄດ້ຮຽນໃນດ້ານນັ້ນມາ. ບາງເທື່ອກໍອາດຈະຕົ້ມກັນຫັ້ນນະ ໃນລັກສະນະນີ້ ລາວຕົ້ມລາວ. ແມ່ນ ບ່າວຍອດຄິດວ່ານະ ຄິດວ່າໃນສ່ວນນີ້ ກໍອັນນີ້ກໍເປັນຄວາມຄິດນະ ບ່າວຍອດຄິດວ່າອາດຈະເປັນພາກສ່ວນໜຶ່ງເນາະ. ແຕ່ຖາມວ່າເກັບ ແນ່ນອນວ່າເກັບ ຕ້ອງເກັບທຸກຄົນນະ ແມ່ນບໍ່? ກໍຕ້ອງເກັບທຸກຄົນຫັ້ນແຫຼະ ແບບວ່າ ຄືທີວີເກົ່າມັນຫຍັງນີ້ ຄືວ່າດ້ານທີ່ບ່າວຕົ້ນເວົ້າມານີ້ ເສຍເດ້ ທີວີເກົ່າມັນຫຍັງກໍເສຍເດ້. ເສຍ ເປັນຫຍັງຄືຕ້ອງເສຍທີວີເກົ່າແລ້ວ? ເວົ້າງ່າຍໆ ກໍຄັນວ່າເຈົ້າເອົາຂ້າມຝັ່ງນັ້ນ ຄືເຈົ້າເສຍເບິດເນາະ ຈັ່ງຊີ້ເນາະ. ແຕ່ອັນບັດອັນເດ້ບ່າວຕົ້ນ ບັດກໍເສຍ ບັດກໍໄດ້ເສຍ. ເຂົາຄືຍື່ນ ບາງຄົນເຂົາກໍເວົ້າມາ ເວົ້າອອກມາເວົ້າກັນເດ້ວ່າ ບັດສະປອດນະ ເວລາອັນຈ້ຳກັບໄປຝັ່ງລາວເຮົາ ບ້ານເກີດເມືອງນອນເຮົາ ຈັ່ງຊີ້ ຄືວ່າຍື່ນເງິນໃນ 200 ນະ ໃຫ້ໃນອັນຕູ້ ທີ່ວ່າຈ້ຳບັດໃຫ້ເຮົານະ. ມັນກໍຄືວ່າຢູ່ໃນກົດໝາຍເພິ່ນກໍບໍ່ໄດ້ໃຫ້ເກັບເນາະທຸກຄົນເນາະ. ນີ້ຄ່າບໍລິການຈ້ຳເຂົ້າອອກເມືອງ ໜັງສືຜ່ານແດນ ພາສະປອດ ບໍ່ໄດ້ເສຍຄ່າບໍລິການຈ້ຳເຂົ້າອອກຟຣີ. ນີ້ຄືຟຣີພີ່ນ້ອງ ຄືຟຣີ ນີ້ຄືຟຣີ ນີ້ພີ່ນ້ອງ ນີ້ ຄືຟຣີນີ້ ເຂົ້າໃຈບໍ່? ຖ້າວ່າປຶ້ມຜ່ານແດນເນາະ ປຶ້ມຜ່ານແດນ ຄ່າບໍລິການນີ້ຄື 8,000 ກີບ 8,000 ກີບ. ແຕ່ວ່າພາສະປອດນີ້ຄືຟຣີ ຄົນລາວເຮົານີ້ຄືຟຣີ. ບ່າວຕົ້ນໄດ້ເຄີຍໄປວຽງບໍ່? ເຄີຍຂ້າມ ຂ້າມ ຂ້ອຍບໍ່ເຄີຍຂ້າມ. ບ່າວຍອດ ຄັ້ງແລກໃນຊີວິດນະ ທີ່ບໍ່ໄດ້ເສຍເງິນຄືວຽງຈັນ. ວຽງຈັນ ແມ່ນ ດ່ານວຽງຈັນ. ອັນນີ້ບໍ່ໄດ້ເສຍເງິນ ອັນນີ້ຕອນບ່າວຍອດໄປນະ ປີກ່ອນນະ ສອງ ປີນີ້ກໍບໍ່ໄດ້ເສຍເນາະ ດ່ານວຽງຈັນ. ຄືມາດຕະຖານນະ ຄືມາດຕະຖານນະ ນັ້ນແຫຼະ ຄືບ່າວຕົ້ນເວົ້າມາ ຄືມັນໃກ້ວ່າຊັ້ນຊະເນາະ. ໃນເມືອງ ໃນເມືອງນະຊິຊັດເຈນທຸກຢ່າງ. ຄືດ່ານແຂວງຄຳມ່ວນເນາະ ບ່າວຕົ້ນກໍເສຍຢູ່ ແຕ່ວ່າຄື 8,000 ກີບທຸກຄົນ. ຄື 8,000 ກີບນີ້ເນາະ ເດີ ຄື 8,000 ກີບ ຕາມມາດຕະຖານທີ່ວ່າເພິ່ນໂພສລົງມາ. ຄື 8,000 ກີບນີ້ ເພິ່ນບໍ່ໃຫ້ເສຍພາສະປອດ ບໍ່ໃຫ້ເສຍ ແຕ່ວ່າດ່ານທ່າແຂກນີ້ເສຍ 8,000 ກີບ. ແຕ່ວ່າປຶ້ມຜ່ານແດນນີ້ ເພິ່ນມາເກັບປຶ້ມຜ່ານແດນນີ້ 8,000 ກີບທຸກຄົນເນາະ. ແຕ່ວ່າຄືວ່າ 8,000 ກີບເສຍໄດ້ບໍ່? ເສຍໄດ້ເນາະ ມັນບໍ່ເຫຼືອບ່າກວ່າແຮງທຸກຄົນ. ຖ້າວ່າຄືດ່ານທາງຕົງຂ້າມກັບມຸກດາຫານນີ້ ຄືວ່າ 200 ບາດ 300 ບາດ. ເກັບເພື່ອອີ່ຫຍັງ? ໜັງສືພິມລາວພັດທະນານະທຸກຄົນ ນີ້ຂຽນລົງ ໜັງສືພິມລາວພັດທະນາ ແບບບໍ່ໃຫ້ເກັບເນາະ. ຖ້າວ່າເກັບເງິນແບບນີ້ລະ ເກັບບໍ່ຖືກຕ້ອງຕາມກົດໝາຍ ແຕ່ວ່າຍັງມີຄົນເກັບຢູ່ເນາະ. ອັນນີ້ຄືເຂົາສ່ອງແສງມາຫຼາຍປີແລ້ວ ກໍຍັງເກັບຄືເກົ່າ ແຕ່ວ່າບໍ່ມີໜ່ວຍງານໃດທີ່ແບບວ່າໄປເຮັດຈິງໆຈັງໆ ແລະກໍບໍ່ມີຄົນລາວຄົນໃດທີ່ແບບວ່າຕໍ່ຕ້ານແບບຈັງໆຈິງໆຫັ້ນນະທຸກຄົນ. ບາງຄົນແບບວ່າຈ້ຳພາສະປອດມາຫາໝໍຫາຫຍັງເນາະທຸກຄົນ ຄົນປ່ວຍຄົນຫຍັງມາຫາໝໍຢູ່ແຖວມຸກດາຫານ ກໍເສຍເງິນແບບນີ້ຫັ້ນນະ. ເຂົ້າອອກ ຄົນລາວເຂົ້າອອກປະເທດເຈົ້າຂອງກໍເສຍເງິນນີ້ ເປັນຫຍັງຄືຕ້ອງເສຍ? ຄືກັບພາສີຫັ້ນແຫຼະ. ພາສີນີ້ມັນເສຍແທ້ບໍ່? ເສຍແທ້ ຖ້າເອົາໄປພັດທະນາປະເທດ ບ່າວຕົ້ນກໍຍອມເສຍນະທຸກຄົນ. ຖ້າແບບວ່າເສຍພາສີແລ້ວ ເອົາໄປໃຫ້ເມຍນ້ອຍ ເອົາໄປຮ້ານຄາຣາໂອເກະ ເອົາໄປແບບລ້ຽງໝູ່ລ້ຽງຄູ່ນີ້ກໍບໍ່ຢາກເສຍເດ້ທຸກຄົນ ບໍ່ຢາກເສຍ. ຖ້າວ່າເອົາໄປພັດທະນາປະເທດ ເອົາເຂົ້າລັດນີ້ ເອົາໄປສ້າງຖະໜົນ ເອົາໄປສ້າງໂຮງພະຍາບານ ເອົາໄປສ້າງໂຮງຮຽນ ບ່າວຕົ້ນກໍຢາກເສຍ. ແຕ່ວ່າອັນນີ້ບໍ່ຮູ້ວ່າເກັບແລ້ວມັນໄປໃສ. ໃຜເປັນຄົນເກັບນະ? ຕຳຫຼວດ. ກໍວ່ານັ້ນແຫຼະ ນ້ອງເພິ່ນວ່າ ນ້ອງເພິ່ນວ່ານັ້ນຕຳຫຼວດ. ໂອ້ ຄືໃນຄລິບນີ້ກໍຄືວ່າຕຳຫຼວດເກັບ. ໂອ້ ເບິ່ງຊິ ບ່າວຕົ້ນໃຊ້ເບິ່ງອີກເນາະ ບ່າວຕົ້ນໃຊ້ເບິ່ງອີກ. ເພິ່ນ ແຕ່ຝັ່ງໄທນີ້ເພິ່ນເຮັດແນວນີ້ຢູ່ບໍ່ນີ້? ເຮັດແນວນີ້ ໂອ້ຍ ເພິ່ນກໍບໍ່ເຮັດແຫຼະເນາະ ຝັ່ງໄທເພິ່ນບໍ່ເຮັດ. ເຂົາວ່າຄົນໄທນີ້ເພິ່ນບໍ່ເກັບໄດ໋ເນາະ ບ່າວຫຼັງຄິດວ່າໄດ໋. ນີ້ໆ ອັນນີ້ກໍ ໃສ່ໆໆ ເບິ່ງດູ ເບິ່ງດູ ເບິ່ງດູ. ຄືບັນທຸກ ເຫັນ ວ່າມັນຜິດກົດໝາຍ ເພິ່ນວ່າປະເທດລາວເນາະ ແຕ່ເຮົາກໍບໍ່ຮູ້ດອກ ແຕ່ປະເທດໄທເຮົາກໍບັນທຸກປົກກະຕິເຮົານັ້ນແຫຼະ ແຕ່ມື້ນັ້ນຂ້ອຍກໍເສຍດ່ານພາສີຝັ່ງລາວນະ 1,000 ເສຍໃຫ້ຕຳຫຼວດນັ່ງສອງສາມຄົນກໍ 500 ແຕ່ຝັ່ງມຸກດາຫານເຂົາບໍ່ໄດ້ເສຍຈັກບາດເນາະ ຝັ່ງມຸກດາຫານບໍ່ໄດ້ເສຍ ເພິ່ນບໍ່ໄດ້ເກັບຫຍັງເຮົາເລີຍ ເພິ່ນເວົ້າມ່ວນດ່ານມຸກດາຫານເດ້ ແຕ່ບ້ານລາວເຮົານີ້ເສຍຢ່າງດຽວເລີຍໂຕນີ້ນະ ມີຕຳຫຼວດນັ່ງຈັກຈຸດ ເຮົາກໍເສຍໃຫ້ທຸກຈຸດເລີຍໂຕນີ້ ແລ້ວຂ້ອຍໄປເສຍຢູ່ແຍກສະຫວັນນະເຂດ 500 ຢາກໄດ້ 1,200 ຂ້ອຍວ່າຂ້ອຍບໍ່ມີ ຂ້ອຍຈ່າຍແຕ່ 500 ເດີ. ໂອ້ ນີ້ທຸກຄົນ ກໍບ່າວຕົ້ນກໍຢາກຂອບບຸນຂອບຄຸນເນາະທຸກຄົນ ດ່ານມຸກດາຫານ ດ່ານມຸກດາຫານນີ້ເພິ່ນບໍ່ໄດ້ເກັບເລີຍທຸກຄົນ ຄືປະເທດໄທ ບ່າວຕົ້ນຊິເວົ້າມາຕະຫຼອດ ຄືຊັດເຈນທຸກຄົນ ຊັດເຈນເນາະ ເພິ່ນບໍ່ໄດ້ເກັບ ເພິ່ນເວົ້າມ່ວນອີກ ເວລາເຮົາກັບບ້ານ ເຮົາຊິເຫັນແບບວ່າເຈົ້າໜ້າທີ່ ຕມ ບໍ່ວ່າແຕ່ດ່ານມຸກດາຫານ ດ່ານນະຄອນພະນົມ ດ່ານໜອງຄາຍເນາະ ເພິ່ນຊິເບິ່ງພາສປອດເຮົາ ເພິ່ນຊິແນະນຳເຮົາວ່າ ເອີ ບັດເຈົ້າຊິເຫຼືອເທົ່ານັ້ນເທົ່ານີ້ເດີ ເພິ່ນຕວດບັດໃຫ້ເຮົາຮຽບຮ້ອຍທຸກຄົນ ເພິ່ນອະທິບາຍຮຽບຮ້ອຍ. ນີ້ແຫຼະຊິບ່າວຕົ້ນພູມໃຈທຸກຄົນເນາະ ບ່າວຕົ້ນຄືວ່າມັກ ມັກເຈົ້າໜ້າທີ່ໄທຢ່າງຊັດເຈນນະ ເສຍເງິນບໍ່ວ່າ ຂໍແຄ່ຊັດເຈນ ບ່າວຕົ້ນມັກຊັດເຈນ ມັກຖືກຕ້ອງເນາະ ບໍ່ແມ່ນວ່າຊິເສຍເງິນແລ້ວຈັກເອົາໄປໃສ ຈັກໄປລົງໃສ ຈັກລົງເມຍນ້ອຍ ຫຼືວ່າລົງຮ້ານຄາຣາໂອເກະກໍບໍ່ຮູ້ເນາະ. ຄືເຮົາກໍຄືວ່າເຮົາບໍ່ໄດ້ຮຽນ ຄືບ່າວຍອດເວົ້າໃນເບື້ອງຕົ້ນນັ້ນນະ ເຮົາກໍບໍ່ສາມາດທີ່ຈະເວົ້າໃຫ້ມັນຖືກຈຸດໄດ້ວ່າຜູ້ໃດເອົາໄປເນາະຫັ້ນນະ ວ່າຄຳວ່າຄືເຮົາເບິ່ງນີ້ນະ ຄືເຮົາເບິ່ງໂຕແຕ່ອ້າຍເບິ່ງໄອ້ໜັງສືລາວພັດທະນານີ້ນະ ເນາະ ໜັງສືພິມລາວພັດທະນາ ຄືອັນນີ້ກໍເປັນເພຈໃຫຍ່ຂອງລາວເຮົາ. ແມ່ນ ເພຈໃຫຍ່ແລ້ວ ເພຈໃຫຍ່ແລ້ວ. ແລ້ວກໍເພິ່ນກໍບອກວ່າບໍ່ໄດ້ເກັບເງິນເນາະ ແຕ່ວ່າຄືດ່ານບ້ານອ້າຍບໍ່? ແມ່ນໆໆ ແມ່ນທີ່ເສຍ 200 ນະ ກໍຍັງໄດ້ເສຍ ກໍຍັງໄດ້ເສຍຫຍັງ. ຖາມວ່າຄືບ້ານບ່າວຍອດນະ ເສຍແຕ່ກໍ 8,000 10,000 8,000 ກີບ ຄືວ່າບ່າວຍອດ 8,000 ກີບ ທຸກຄົນເນາະ 8,000 ກີບ ຖາມວ່າ ແຕ່ທີ່ຈິງກໍເພິ່ນບໍ່ໄດ້ໃຫ້ເສຍນະ ແຕ່ວ່າກໍຊິເກັບ 8,000 ກີບ ເຮົາກໍຜ່ອນຜັນໃຫ້ເນາະທຸກຄົນ ເຮົາຜ່ອນຜັນໃຫ້ ຖ້າແບບຄືຢູ່ປະເທດໄທອະ ບາດໜຶ່ງກໍເຈົ້າກໍເອົາອະ ເຈົ້າໂກງອະ ຄໍຣັບຊັນອະ ບາດໜຶ່ງກໍຄືຄໍຣັບຊັນອະ. ນີ້ແຫຼະຄົນລາວແບບເປັນຄົນງ່າຍໆ ທຸກຄົນ ເປັນຄົນແບບງ່າຍໆ ເສຍກໍເສຍໄປເຖາະ ເສຍກໍເສຍໄປເຖາະ ແບບວ່າບ່າວຕົ້ນກໍຢາກໃຫ້ແບບວ່າຄົນຜູ້ຫຼັກຜູ້ໃຫຍ່ນະ ຜູ້ຫຼັກຜູ້ໃຫຍ່ລົງມາເບິ່ງເນາະ ລົງມາເບິ່ງແດ່ ພວກເຮົາແບບວ່າເດືອດຮ້ອນຫຼາຍ ບໍ່ວ່າແຕ່ບ່າວຕົ້ນ ບໍ່ວ່າແຕ່ພີ່ນ້ອງຄົນອື່ນເນາະທຸກຄົນ ຄົນຂ້າມໄປຂ້າມມາມື້ໜຶ່ງມັນກໍຫຼາຍ ຄົນລະ 200 ມັນຊິໄດ້ຈັກບາດບາດນີ້ທຸກຄົນ? ມື້ໜຶ່ງມັນໄດ້ຄົນທ່ຽວ ປີທີ່ແລ້ວກໍອອກຂ່າວເລີຍ ປີທີ່ແລ້ວກໍອອກຂ່າວເລີຍ ຄືດ່ານເກົ່ານີ້ ດ່ານເກົ່ານີ້ແຫຼະ ມຸກດາຫານນີ້ ມຸກດາຫານເກົ່ານີ້ແຫຼະ ໂອ້ ບໍ່ແມ່ນມຸກດາຫານ ສະຫວັນນະເຂດເນາະ ໂອ້ ບໍ່ແມ່ນມຸກດາຫານ ທະຫານເພິ່ນບໍ່ເກັບດອກ ເພິ່ນກໍມີຄ່າທຳນຽມຂອງເພິ່ນ ແລ້ວມຸກດາຫານມັນກໍ ຖ້າເພິ່ນເສຍ ເພິ່ນກໍມີຄ່າທຳນຽມຂອງເພິ່ນຢູ່ແລ້ວຕ່າງຫາກ ອັນນັ້ນນະ. ບໍ່ເສຍກໍຄືເຮົາເສຍ ອັນນີ້ບໍ່ກ່ຽວກັບເພິ່ນເດ້ ຢູ່ ຄືແຕ່ລະປີອະ ມັນກໍຕາມນະໂຍບາຍເພິ່ນ ເຮົາກໍໄດ້ເສຍເນາະ. ເຮົາກໍບໍ່ວ່າດອກ ບໍ່ໄດ້ວ່າເດ້ ຢູ່ມຸກດາຫານບໍ່ໄດ້ວ່າ ຄືເຮົາອະເປັນຄົນລາວ ເຮົາເຂົ້າບ້ານເພິ່ນເນາະ ຄືວ່າ ເອົາ ຄັນຊິເລົ່າມາ ຄັນມື້ກ່ອນເຮົາກໍເສຍ 100 ເນາະ ແລ້ວກໍ 200 300 ກໍແລ້ວແຕ່ເສດຖະກິດ ກໍແລ້ວແຕ່ ກໍແລ້ວແຕ່ເພິ່ນ ອັນນີ້ເຮົາບໍ່ໄດ້ກ້າວກ່າຍເນາະ ເພາະວ່າເຮົາເປັນຄົນຕ່າງປະເທດ. ແມ່ນໆໆ ເສຍຖືກແລ້ວ. ແຕ່ວ່າເຮົານີ້ ເຮົາຢາກເວົ້າບ້ານເຮົາເປັນຫຍັງ ເວລາເຮົາເຂົ້າໄປບ້ານເຮົາເອງ ເຮົາຕ້ອງເສຍ 200 ອະເນາະ ທັງທີ່ກໍຫຼາຍດ່ານນະ ທີ່ເພິ່ນເຮັດມາໄດ້ອະ ໄດ້ດີອະ ວ່າຊັ້ນຊະເນາະ. ບ່າວຕົ້ນຢາກຊື່ນຊົມເລີຍ ດ່ານວຽງຈັນນີ້ແມ່ນບໍ່ເກັບທຸກຄົນ ດ່ານວຽງຈັນນີ້ແມ່ນບໍ່ເກັບ ເນາະ ບໍ່ວ່າຢູ່ຝັ່ງລາວຝັ່ງໄທ ເພິ່ນບໍ່ເກັບ. ແມ່ນ ບ່າວຍອດກໍໄປ ແມ່ນໆໆ ຢູ່ວຽງຈັນນີ້ແມ່ນບໍ່ເກັບ. ບ່າວຍອດໄປນະ ບ່າວຍອດຕົກໃຈເນາະ ເພາະວ່າຄືເຮົາເຄີຍເສຍເດ້ ບ່າວຍອດກໍ ໂອ້ ບ່າວຍອດກໍຕຽມເງິນໄວ້ລະ 20,000 ກີບ 20,000 ເນາະ ບ່າວຍອດກໍຕຽມໄວ້ ແບບວ່າສອງຄົນກັບເມຍເດ້ ຄົນລະ 10,000 ກະຈະໃຫ້ພໍດີ ໂອ້ ເພິ່ນຈະເສຍ ເຂົາເວົ້າເພິ່ນເກັບເດ້ ບັດໄປແລ້ວ ເຮົາຍື່ນເງິນໃຫ້ເພິ່ນ ເພິ່ນວ່າ ອັນນັ້ນເດີ ບໍ່ໄດ້ເກັບເດີ ຟຣີ ເພິ່ນວ່າ ບ່າວຍອດແຫຼະ ນີ້ແຫຼະຄືເຂົາ ຄືບ່າວຍອດວ່າ ແບບວ່າເຮົາຢູ່ບ້ານນອກນີ້ ຖ້າຫາກເຮົາໄດ້ໄປຮຽນໃນເມືອງນີ້ນະ ເຮົາຈະດີ ເຮົາຈະໄດ້ລະບຽບດີ ຄືຈັ່ງບ່າວຍອດເນາະ ເປັນຫຍັງຈຶ່ງຢາກຮຽນ ໃຫ້ຮຽນໄທ ເປັນຫຍັງຄືບໍ່ໃຫ້ຮຽນຢູ່ລາວ ຢູ່ລາວກໍແມ່ນພີ່ນ້ອງ ແຕ່ວ່າບ່າວຍອດພັດຢູ່ບ້ານນອກຂອງລາວອີກນະ ຄືລູກ ຖ້າຫາກບ່າວຍອດຢູ່ໃນເມືອງກໍບ່າວຍອດກໍຈະໃຫ້ຮຽນຢູ່ ຢູ່ໃນອຳເພີກໍຊີ້ນະ ແຕ່ວ່າຄືເຮົາພັດຢູ່ບ້ານນອກ ແບບວ່າຄືເວົ້າວ່າລະສັງຄົມມັນບໍ່ເຂົ້າເຖິງ ຂະໜາດເລື່ອງເກັບເງິນນີ້ນະເນາະ ບັດໃນເມືອງ ເອົາ ຄືວຽງຈັນໃນເມືອງເນາະ ໃນເມືອງກໍຍັງເຮັດໄດ້ ບັດບ້ານນອກເຮົານະ ຈົນຢູ່ແລ້ວນະ ຍັງເສຍເງິນຕື່ມອີກ. ມັນກໍຢູ່ຜູ້ເຈົ້າຂອງອົງກອນນັ້ນແຫຼະເນາະ ມັນຢູ່ທີ່ຫົວໜ້າແຫຼະ ຫົວໜ້າເນາະ ຫົວໜ້າກໍຕ້ອງລົງມາຕວດສອບ ມັນຕ້ອງມາເບິ່ງ ແລ້ວລູກນ້ອງເຮັດຈັ່ງໃດເນາະ ຢາກໃຫ້ລົງມາເບິ່ງ ເພາະວ່າປະຊາຊົນລາວເຮົາກໍເດືອດຮ້ອນຫຼາຍ ຄົນມາທຳງານໃນປະເທດໄທນີ້ກໍຫຼາຍ ເຂົ້າມາຫາງານກໍລຳບາກແລ້ວ ເມືອກໍຍັງແບບວ່າເສຍທີ່ບໍ່ເປັນເສຍນີ້ນະ. ແມ່ນ ແມ່ນ ເສຍທີ່ແບບວ່າມັນບໍ່ມີເຫດບໍ່ມີຜົນນີ້ນະ ເສຍແລ້ວເງິນຈຳນວນນັ້ນມັນໄປໃສ? ແລ້ວຈັ່ງໃດ ອັນເພິ່ນບໍ່ຮູ້ຈັກອາຍບໍ່ ບໍ່ຕົ້ນນະ ສົມມຸດວ່າເພິ່ນຮູ້ ມັນກໍບໍ່ຮູ້ອາຍແລ້ວ ຄົນມັນໜັງມັນໜາແລ້ວ ຄົນມັນຮູ້ຈັກອາຍໃດ ຄົນມັນໜັງໜາແລ້ວ. ບໍ່ ເອີ ຄັນມັນອາຍ ມັນບໍ່ນັ້ນ ມັນບໍ່ຮູ້ຈັກຮອດບາບຊ້ຳ. ເອີ ວ່າເອົາເງິນຄົນອື່ນ ມັນບໍ່ຮູ້ຈັກຮອດບາບຊ້ຳ. ມັນບໍ່ຮູ້ຈັກຊ້ຳເລີຍວ່າ ເອົາເງິນພວກເຮົາໄປນີ້ ເງິນໂກງພວກເຮົາໄປນີ້ນະ ມັນເອົາໄປໃຫ້ພໍ່ແມ່ມັນກິນ ມັນບໍ່ຮູ້ຊ້ຳວ່າພໍ່ແມ່ມັນຊິຕາຍແບບໃດຫັ້ນນະ ມັນບໍ່ຮູ້ເລີຍ. ເອີ ເນາະ ມັນບໍ່ຮູ້ເລີຍ ມັນມຶນລະ. ຄືເວົ້າຫັ້ນແຫຼະ ເນາະ ຍາມແລ້ວເນາະ. ແຕ່ລະຢ່າງອະ ຄືເວົ້າຫັ້ນແຫຼະ ເພິ່ນ ບາງທີເຮົາກໍບໍ່ໄດ້ເຂົ້າຂ້າງລາວ ຫຼືວ່າບາງທີເພິ່ນກໍເຮັດໃຫ້ຊັດເຈນແລ້ວນະເນາະ ຜູ້ໃຫຍ່ອີ່ຫຼີຫັ້ນນະ ວ່າຊັ້ນຊະ. ແຕ່ກໍມັນກໍຈະມີຄົນກາງ ຄົນລອງ ຄົນເລັກ ຄົນນ້ອຍ. ເຮົາພັດ ເຂົາຮ້ອງຫຍັງ ຄືເຮົາພັດນ້ອຍສຸດ ຄືເຮົານີ້ ກໍນ້ອຍສຸດ. ຄັນວ່າ ຖ້າວ່າຜູ້ຫຼັກຜູ້ໃຫຍ່ຢາກແກ້ໄຂຈິງໆຫັ້ນນະ ຢາກແກ້ໄຂຈິງໆຫັ້ນນະ ບ່າວຕົ້ນບອກວ່າໃຫ້ຖ່າຍຄລິບໄດ້ບໍ່ເນາະ ໃຫ້ຖ່າຍຄລິບ ຄົນຖ່າຍຄລິບ ຄົນຖ່າຍຄລິບ ຖ້າຄົນໃດເຜີຍແຜ່ຄລິບ ບໍ່ຖືກຈັບ ວ່າຊັ້ນຊະເນາະ ປົກປ້ອງເຂົາ. ເອີ ປົກປ້ອງເຂົາຊະ ແບບນີ້ຖືວ່າແກ້ບັນຫາຄໍຣັບຊັນໄດ້ຫຼາຍນະທຸກຄົນເນາະ. ແມ່ນ ຖ້າວ່າ ເອົ້າ ສົມມຸດວ່າ ຖ້າຊິເກັບຄົນນຳຄົນລາວມາເຮັດງານໃນປະເທດໄທ ຄົນລະ 200 ເອົາ ເຂົ້າອອກຄົນລະ 200 ເງິນຈຳນວນນີ້ ປີນີ້ພວກເຮົາຊິເອົາໄປສ້າງເສັ້ນທາງໄປນີ້ເດີ. ເອີ ຂຽນໄວ້ເລີຍ. ພວກເຮົາຊິເອົາໄປສ້າງເສັ້ນທາງໄປເມືອງອັນນີ້. ພວກເຮົາກໍຍອມເສຍ. ປີຕໍ່ມາອີກ ປີນີ້ແລ້ວເສັ້ນທາງເສັ້ນນີ້ ປີຕໍ່ມາເຮົາຊິເກັບອີກ ເຮົາຊິສ້າງເສັ້ນທາງໄປຈັງຫວັດນີ້ເດີ ແຂວງນີ້ເດີ ເມືອງນີ້ເດີ ເຮົາກໍຍອມເສຍ. ເພາະວ່າເຮົາຮູ້ທີ່ວ່າສິ່ງທີ່ເຮົາຊິໄດ້ມາ. ແມ່ນ ເຮົາເຕັມໃຈນະວ່າປະກອບສ່ວນສ້າງຖະໜົນນີ້ນະ ເພາະວ່າການໄປມາ ໃຫ້ການໄປມາສະດວກສະບາຍ. ແມ່ນ ແຕ່ວ່າອັນນີ້ເກັບໄປແລ້ວ ເຈົ້າເອົາໄປໃຫ້ເມຍນ້ອຍເຈົ້າບໍ່ນີ້? ເອີ ເຈົ້າເຊື່ອງເມຍເຈົ້າບໍ່ນີ້? ເອົາໄປກິນເບຍບໍ່? ເອົາໄປກິນເບຍບໍ່? ເອົາໄປຮ້ານນ້ອຍຮ້ານເລັກບໍ່? ເຈົ້າແບ່ງກັນບໍ່ນີ້? ເຮົາບໍ່ຮູ້. ໂອ້ ມັນບໍ່ຊັດເຈນ ແລ້ວເຮົາບໍ່ຢາກເສຍ. ເຮົາບໍ່ຢາກເສຍ. ຖ້າວ່າເສຍແລ້ວ ເອີ ເປັນອັດຕະໂນມັດເລີຍເນາະ. ອັດຕະໂນມັດເລີຍ ປ້ຳອັດຕະໂນມັດ ອັດຕະໂນມັດ ປ້ຳພາສະປອດ ເຈົ້າຕ້ອງເສຍ 200 ປ້ຳພາສະປອດ ເຈົ້າຕ້ອງເສຍ 200 ແລະໃຫ້ມານັບຍອດ ປີໜຶ່ງເດືອນໜຶ່ງມັນຊິໄດ້ເທົ່າໃດ. ໂອ້ ສະຫຼຸບ ແລ້ວມື້ໜຶ່ງບາດຄົນນະສັນຈອນໃນອັນດ່ານນະ ຈັກຄົນ ຈັກຮ້ອຍ ບາດນີ້ ສະຫຼຸບໃຫ້ເຮົາເຫັນວ່າ ເອີ ເດືອນນີ້ໄດ້ຈຳນວນ 1,200,000 ບາດ ຫຼືວ່າ 700,000 ບາດ. ເອີ ເຮົາຊິໄປສ້າງຖະໜົນເສັ້ນນີ້ເດີ ເຮົາຍອມເສຍນະ. ເອີ ຍອມເສຍ ເຮົາຍິນດີ. ແມ່ນໆໆ ແຕ່ອັນນີ້ເກັບຢູ່ຄົນເຂົ້າອອກມື້ໜຶ່ງເປັນເທົ່າໃດ? ຖະໜົນຫົນທາງກໍຍັງຄືເກົ່າ ຄັນວ່າເສຍພາສີ ມັນເປັນຈັ່ງໃດແບບນັ້ນ? ຄັນວ່າຢູ່ຝັ່ງໄທນະ ບໍ່ເສຍເງິນ ເຮັດຫຍັງຈ້ຳຫຍັງຈ້ຳຫຍັງ. ບັດໄປຝັ່ງລາວນະ ບໍ່ວ່າເຮັດຫຍັງ ເງິນ ເງິນ ເງິນ. ແມ່ນໆໆໆ. ເອີ ໂອ້ໂຫ ທຸກຄົນເນາະ ທຸກຢ່າງໄດ້ເງິນ. ຄັນວ່າຜູ້ຫຼັກຜູ້ໃຫຍ່ຢາກເຮັດແທ້ໆນະ ໃຫ້ລົງມາເບິ່ງເນາະ ໃຫ້ລົງມາເບິ່ງ ໃຫ້ລົງມາລອງເບິ່ງວ່າເປັນຈັ່ງໃດ ເບິ່ງຕົວຈິງ. ຄືວ່າບໍ່ໄດ້ວ່າລົງມາເບິ່ງ ກະຄືເວົ້າຫັ້ນລະ ຄືຫຼາຍຄົນເນາະ ເຂົາກະແຄ່ວ່າ ແບບວ່າເພິ່ນສະແດງອອກຫັ້ນນະ ບໍ່ໃຫ້ເພິ່ນຜິດຊະ. ຄົນທີ່ຄືເຮົາແນວນີ້ ເຮົາຜິດໄດ້ຕອນນີ້ນີ້ ຜິດ ຄົນບໍ່ມັກເຮົາໄດ້ນີ້. ເອົ້າ ແມ່ນລະວະ? ຊີວິດໄດ້ຈັ່ງໃດບາດນີ້? ເອົ້າ ກໍຄືບາງຄົນນັ້ນແຫຼະເນາະ ກໍຄືຄົນຜົນປະໂຫຍດອະ. ຜົນປະໂຫຍດ ຜົນປະໂຫຍດກໍວ່າເຮົາຜິດເນາະ. ແມ່ນ ຜົນປະໂຫຍດກໍວ່າຜິດ. ຖ້າວ່າບໍ່ເຫັນແກ່ຜົນປະໂຫຍດ ກໍໃຫ້ລົງມາຕວດສອບເບິ່ງເນາະ. ຢາກໃຫ້ລົງມາຕວດສອບເບິ່ງ ຢາກໃຫ້ລົງມາເບິ່ງຫັ້ນນະ ມັນຈຶ່ງບໍ່ເປັນເລື່ອງໜ້າອາຍກັບປະເທດບ້ານເມືອງເຮົາເນາະ. ແມ່ນໆໆ ບາງຄົນເພື່ອຊິໄດ້ເງິນເນາະ ທຸກຄົນ ເພື່ອຊິໄດ້ເງິນກໍສົງສານເຂົາຫັ້ນລະ. ແມ່ນ ເອີ ເຈົ້າເອົາເງິນຄົນອື່ນ ເຈົ້າຍັງໄປທຳບຸນຢູ່ວັດຢູ່ວາ ເຈົ້າກໍບາບຄືເກົ່າ. ເຈົ້າຫຼອກຄົນອື່ນ ຫຼອກຄົນອື່ນ. ແມ່ນ ເຈົ້າເອົາເງິນເຂົາ ໂກງເຂົາມື້ນີ້ ມື້ອື່ນເຈົ້າໄປໃສ່ບາດບາດນີ້ ເອີ ບາບຄືເກົ່າ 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 ໄດ້ບໍ່ໄດ້ບຸນ. ໂອ້ ເພາະວ່າເຈົ້າໂກງເຂົາເດ້. ເອີ ເຈົ້າໂກງເຂົາເດ້ ໂກງແບບວ່າຫາກິນດ້ວຍ ຫາກິນບົນຫຼັງຄົນນະ ເຈົ້າບາບ. ຖ້າວ່າເຈົ້າບໍ່ຢາກບາບ ເຈົ້າບໍ່ຕ້ອງໂກງເງິນເຂົາອະ. ເຈົ້າບໍ່ຕ້ອງລົງວັດກໍໄດ້ ກໍໄດ້ບຸນຄືເກົ່າ. ໃນຄວາມຄິດຂອງບ່າວຕົ້ນໄດ໋ທຸກຄົນ ບໍ່ຮູ້ວ່າແນວຄິດຄົນອື່ນຄິດຈັ່ງໃດເນາະ. ອັນນີ້ຄືແບບວ່າບໍ່ຢາກໃຫ້ເສຍ ບໍ່ຢາກເສຍເນາະ ເຮົາບໍ່ຢາກເສຍ. ຖ້າເສຍເອົາໄປສ້າງຖະໜົນ ຫຼືວ່າເອົາໄປສ້າງວັດ ຫຼືວ່າເອົາໄປເຮັດຫຍັງກໍແລ້ວແຕ່ ສິ່ງທີ່ມັນມີປະໂຫຍດກັບປະຊາຊົນນະ ແບບວ່າເຮົາກໍພ້ອມທີ່ຈະ ຂໍໂທດຂໍອະໄພເດີພີ່ນ້ອງເນາະ ພ້ອມທີ່ຈະຊ່ອຍເຫຼືອ ພ້ອມທີ່ຈະຊັບພອດເນາະພີ່ນ້ອງ. ເອົ້າ ທຸກຄົນ ສຳລັບຄລິບນີ້ບ່າວຕົ້ນກໍຢາກເວົ້າແຕ່ພຽງເທົ່ານີ້ແຫຼະທຸກຄົນ. ເວົ້າມາຫຼາຍແລ້ວກໍ ໂອ້ໂຫເນາະ ບໍ່ຢາກເວົ້າຫຼາຍເນາະທຸກຄົນ. ເວົ້າຫຼາຍແລ້ວແຮ່ງມັນບໍ່ມ່ວນໃນໃຈ ມັນບໍ່ມ່ວນໃນໃຈເນາະທຸກຄົນ. ເວົ້າຫຼາຍແລ້ວກໍຄຽດເນາະ. ຈັ່ງນັ້ນບ່າວຕົ້ນຊິເຖົ້າໄວເນາະທຸກຄົນ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິອຳລາພີ່ອຳລານ້ອງໄປແລ້ວທຸກຄົນ. ກໍຝາກກົດຕິດຕາມຊ່ອງບ່າວຕົ້ນ Channel ແລ້ວກໍແຮງງານລາວ Channel ແລ້ວກໍບ່າວຫຼັງແນ່ໃຈ Channel ທຸກຄົນເນາະ. ພວກເຮົາກໍມາເວົ້ານັ່ງຄຸຍກັນ ເລື່ອງບັນຫາຕ່າງໆ ບໍ່ວ່າແຕ່ການທຳງານ ບໍ່ວ່າແຕ່ໂດນລີດໄຖເນາະທຸກຄົນເນາະ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບ.